ລາຍຊື່ຜູ້ທີ່ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງຈັນ, ເຊິ່ງມີຈຳນວນ 25 ທ່ານ, ໃນນັ້ນເລືອກເອົາ 19 ທ່ານ. ຕິດຕາມໃນລາຍງານພິເສດການເລືອກຕັ້ງ. ຄະນະກຳມະການເລືອກຕັ້ງລະດັບຊາດໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງຈະມີການປ່ອນບັດເລືອກຕັ້ງໃນວັນອາທິດທີ 22 ກຸມພາ 2026 ນີ້. ສຳລັບເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຜູ້ສະໝັກຮັບເລືອກຕັ້ງຈຳນວນ 25 ທ່ານ, ເລືອກເອົາ 19 ທ່ານ, ປະກອບມີລາຍຊື່ດັ່ງນີ້. 1. ທ່ານປະລິນຍາເອກ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. 2. ທ່ານປະລິນຍາເອກ ອາດສະພັງທອງ ສີພັນດອນ, ກຳມະການສູນກາງພັກ, ເລຂາພັກນະຄອນຫຼວງວຽງຈັນ. 3. ທ່ານ ທະນົງໄຊ ຄຸດໄພທູນ, ກຳມະການສຳຮອງສູນກາງພັກ, ກຳມະການປະຈຳພັກນະຄອນຫຼວງວຽງຈັນ, ສະມາຊິກສະພາແຫ່ງຊາດຊຸດທີ 9. 4. ທ່ານ ໄຊນະຄອນ ອິນທະວົງ, ເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ສະມາຊິກສະພາແຫ່ງຊາດຊຸດທີ 9. 5. ທ່ານນາງ ວິໄຊ ສະລິດທິລາດ, ຮອງປະທານກຳມະການແຜນການ, ການເງິນ ແລະ ກວດສອບ, ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. 6. ທ່ານ ວຽງແກ້ວ ວັນນະຈັກ, ຮອງປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. 7. ທ່ານນາງ ດາລານີ ພົມມະວົງສາ, ກຳມະການປະຈຳຄະນະພັກກະຊວງ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ. 8. ທ່ານ ວິແກ້ວ ບຸບຜາວັນ, ກຳມະການປະຈຳຄະນະພັກ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ. 9. ທ່ານ ຕຸດາວັນ ໜໍ່ເມືອງເສດ, ກຳມະການປະຈຳພັກກະຊວງ, ຫົວໜ້າກົມຈັດຕັ້ງກະຊວງສຶກສາທິການ ແລະ ກິລາ. 10. ທ່ານ ນະຄະເສນ ສີຫາລາດ, ກຳມະການພັກນະຄອນຫຼວງວຽງຈັນ, ຄະນະປະຈຳສະພາ, ຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ, ສະມາຊິກສະພາແຫ່ງຊາດຊຸດທີ 9. 11. ທ່ານນາງ ສົມພຽນ ວົງໄຊ, ກຳມະການໜ່ວຍພັກສະພາປະຊາຊົນ, ຄະນະປະຈຳສະພາ, ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະພາປະຊາຊົນນະຄອນຫຼວງວຽງຈັນ, ສະມາຊິກສະພາແຫ່ງຊາດຊຸດທີ 9. 12. ທ່ານປະລິນຍາເອກ ສາລະພິດ ສູນວໍລະວົງ, ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ, ສະມາຊິກສະພາແຫ່ງຊາດຊຸດທີ 9. 13. ທ່ານ ທະນົງສິດ ເມືອງຈັນ, ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານ, ສະມາຊິກສະພາແຫ່ງຊາດຊຸດທີ 9. 14. ທ່ານ ສອນໄຊ ສີສົມພັນ, ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ. 15. ທ່ານ ສີວຽງທອງ ສໍພາບມີໄຊ, ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ. 16. ທ່ານ ໄພທູນ ທ່ຽງລະໄມ, ກຳມະການຄະນະພັກກະຊວງ, ຫົວໜ້າກົມຄຸ້ມຄອງວິສາຫະກິດການເງິນ, ກະຊວງການເງິນ. 17. ທ່ານນາງ ກັນທິນາ ປ້ານອິນຫວນ, ກຳມະການໜ່ວຍພັກຮາກຖານ, ຫົວໜ້າກົມກຳມາທິການຍຸຕິທຳສະພາແຫ່ງຊາດ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ. 18. ທ່ານ ສົມບັດ ຈັນທະມາດ, ກຳມະການໜ່ວຍພັກສະພາປະຊາຊົນ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ, ສະມາຊິກສະພາແຫ່ງຊາດຊຸດທີ 9. 19. ທ່ານນາງ ຄຳແຫວນ ສິງບັນດິດ, ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ, ສະມາຊິກສະພາແຫ່ງຊາດຊຸດທີ 9. 20. ທ່ານ ສົມສະຫວາດ ກົມໄຊຊະນະ, ຮອງເລຂາຄະນະພັກຮາກຖານ, ຮອງປະທານສານປະຊາຊົນນະຄອນຫຼວງວຽງຈັນ. 21. ທ່ານ ພັນໂທ ນາດ ເທບພະວົງ, ກຳມະການຄະນະພັກກອງບັນຊາການ, ຮອງຫົວໜ້າກອງບັນຊາການ, ຫົວໜ້າຫ້ອງພະລາທິການທະຫານ. 22. ທ່ານນາງ ບົວລະພັນ ທີລະສັກ, ຮອງປະທານກວດກາພັກ, ຮອງປະທານອົງການກວດກາລັດນະຄອນຫຼວງວຽງຈັນ. 23. ນາງ ຈຳປາທອງ ທະລົງແສງຈັນ, ກຳມະການຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານສະມາຄົມນັກທຸລະກິດຍິງ. 24 ທ່ານ ປະສາດໄຊ ພິລາພັນເດດ ຜູ້ອຳນວຍການບໍລິສັດລາວໂຕໂຍຕ້າບໍລິການ. 25 ທ່ານ ບຸນທ່ຽງ ລັດຕະນະວົງ ປະທານບໍລິສັດໄອຈອບ ແລະ ຕະຫຼາດລາວ.